ຜູ້ຊົມ ມື້ນີ້ມີໝາອາຍຸ 10 ປີເນາະ ແລ້ວກະມີແມັດຕິ່ງເຕັມໂຕ ເປັນໂຕນ້ອຍໆເນາະ ຊິໃຫ້ທ່ານຜູ້ຊົມເບິ່ງ. ເປັນໝາທີ່ມີແມັດຕິ່ງ ສັງກະຕັງ ຂົນມັນພັນກັນຫຼາຍທ່ານຜູ້ຊົມ. ອາຍຸ 10 ປີແລ້ວ ເຂົາບໍ່ໄດ້ໄປໂກມຈັກເທື່ອ. ດຽວທາງຮ້ານເຮົາຊິເຮັດໃຫ້ມັນຫຼໍ່ໆເລີຍນະ ຕ້ອງໄດ້ໄຖຂົນອອກເບິດທ່ານຜູ້ຊົມ. ມາເບິ່ງ ມາເບິ່ງນຳກັນເລີຍ. ນີ້ ໂຕເປື້ອນເບິດທ່ານຜູ້ຊົມ. ໂອ້ ອາຍຸ 10 ປີເນາະ ລາວຢາກຕື່ນເຕັ້ນເດ້. ເບິ່ງຂົນລາວນີ້ຈະມີແມັດຕິ່ງເຕັມທ່ານຜູ້ຊົມ ຈະເຕັມແໜ້ນເບິດທ່ານຜູ້ຊົມ ຈະເຕັມເບິດເນາະ. ເອົາມາອາຍຸ 10 ປີ ມາແຖວນີ້ມັນຈະແຂງເບິດທ່ານຜູ້ຊົມ. ແມັດຕິ່ງເປັນກ້ອນເປັນກ້ອນທ່ານຜູ້ຊົມ ເຮົາຕ້ອງໄດ້ທຳການແຖມັນເບິດເນາະ ຕ້ອງໄດ້ແຖອອກເບິດທ່ານຜູ້ຊົມ ເພາະວ່າມັນ ຂົນເປັນກ້ອນເປັນກ້ອນ. ນີ້ກໍຈະເປັນວຽກໜັກອີກວຽກໜຶ່ງເນາະ ແຕ່ວ່າເຮົາຈັ່ງໃດເຮົາກໍຈະຊ່ອຍມັນເນາະ. ເບິ່ງມັນຮູ້ສຶກອັບເສດຫຼາຍນະທ່ານຜູ້ຊົມ. ໄປເບິ່ງຕອນແລ້ວນຳກັນ ໄປເບິ່ງຕອນແລ້ວນຳກັນເລີຍ. ມາແລ້ວທ່ານຜູ້ຊົມ. ເຮີ້ຍ ເຮີ້ຍ good boy good boy ວ້າວ good boy good boy.